ຫຍັບໃກ້ຄວາມຈິງ, ທາງດ່ວນວຽງຈັນ-ບໍ່ເຕັນ ຊ່ວງທີ 2 ແລະ ຊ່ວງທີ 3. ສະໜັບສະໜູນຂ່າວໂດຍ ເປັບຊີ. ບໍລິສັດກຸ່ມອຸດສາຫະກຳປັງຢິງ ແຂວງຫູໜານ ຈຳກັດ ສປ ຈີນ ຈະເລີ່ມສຶກສາຄວາມເປັນໄປໄດ້ການພັດທະນາໂຄງການກໍ່ສ້າງທາງດ່ວນວຽງຈັນຫາບໍ່ເຕັນ ຊ່ວງທີ 2 ແຕ່ວັງວຽງຫາຫຼວງພະບາງ ແລະ ຊ່ວງທີ 3 ຫຼວງພະບາງຫາແຂວງອຸດົມໄຊ. ການສຶກສາຄາດວ່າຈະສຳເລັດພາຍໃນ 24 ເດືອນ. ພິທີເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ເພື່ອສຶກສາສຳຫຼວດ, ອອກແບບ ແລະ ພັດທະນາໂຄງການກໍ່ສ້າງທາງດ່ວນວຽງຈັນຫາບໍ່ເຕັນ ຊ່ວງທີ 2 ແຕ່ເມືອງວັງວຽງ ແຂວງວຽງຈັນ ຫາແຂວງຫຼວງພະບາງ ແລະ ຊ່ວງທີ 3 ແຕ່ແຂວງຫຼວງພະບາງຫາແຂວງອຸດົມໄຊ ລະຫວ່າງລັດຖະບານແຫ່ງ ສປປ ລາວ ແລະ ບໍລິສັດກຸ່ມອຸດສາຫະກຳປັງຢິງ ແຂວງຫູໜານ ຈຳກັດ ສປ ຈີນ ໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ ວັນທີ 27 ເມສາ 2026 ຕາງໜ້າໃຫ້ລັດຖະບານ ສປປ ລາວ ໂດຍທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຜູ້ປະຈຳການ ກັບທ່ານປະທານບໍລິສັດກຸ່ມອຸດສາຫະກຳປັງຢິງ ແຂວງຫູໜານ ຈຳກັດ. ໂດຍການເຂົ້າຮ່ວມຂອງທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ບັນດາການນຳຈາກຂະແໜງການທີ່ກ່ຽວຂ້ອງຂັ້ນສູນກາງ ແລະ ອົງການປົກຄອງແຂວງວຽງຈັນ, ຫຼວງພະບາງ ແລະ ອຸດົມໄຊ ແລະ ພາກສ່ວນທຸລະກິດທີ່ກ່ຽວຂ້ອງ. ການສຶກສາຄາດວ່າຈະສຳເລັດພາຍໃນ 24 ເດືອນ. ຊ່ວງທີ 2 ວັງວຽງຫາຫຼວງພະບາງ ມີຄວາມຍາວປະມານ 137 ກິໂລແມັດ ແລະ ຊ່ວງທີ 3 ຫຼວງພະບາງຫາອຸດົມໄຊ ຍາວປະມານ 113.9 ກິໂລແມັດ. ທັງສອງຊ່ວງຈະມີການອອກແບບທາງແລ່ນສີ່ເລນ ທີ່ກຳນົດຄວາມໄວສູງສຸດ 80 ຫາ 100 ກິໂລແມັດຕໍ່ຊົ່ວໂມງ, ໂດຍມີຂົວ ແລະ ອຸໂມງກວມເອົາ 40 ສ່ວນຮ້ອຍຂອງເສັ້ນທາງ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.